ນັ້ນກໍຄືແຕ່ງຕົວຫັ້ນແຫຼະ ແຕ່ງໃຫ້ງາມ ຄັນແຕ່ງບໍ່ງາມນີ້ແລ້ວແຫຼະ. ແມ່ນຫັ້ນແຫຼະ ຄົນກໍງາມຍ້ອນຄົນແຫຼະ ຄົນງາມຍ້ອນແຕ່ງຫັ້ນແຫຼະ ຄືເວົ້າຫັ້ນແຫຼະ. ເຮືອນນີ້ຄືກັນ. ແມ່ນ. ເຮົາເຮັດສີບໍ່ງາມ ມັນກໍບໍ່ງາມ ມັນໃສ່ສີດຳ ມັນກໍຍຸບ ມັນແຮ່ງມືດປື້ເຂົາແລ້ວຕິ. ໂດຍ. ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງ ເຮືອນກໍຄືກັນພີ່ນ້ອງເນາະ. ຄັນວ່າຊື້ສີມາທາດຳໆ ກໍຂີ້ຮ້າຍພີ່ນ້ອງ ຈາກເຮືອນງາມກໍກາຍເປັນຂີ້ຮ້າຍຫັ້ນແຫຼະ ຄືນ້ອງຫຼ້າເພິ່ນເວົ້າຫັ້ນແຫຼະເນາະ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເນາະ ມາພົບມາພໍ້ກັນກັບເຮົາມື້ນີ້ ຢູ່ທີ່ເຮືອນພໍ່ຕູ້ເຫຼີມເດີພີ່ນ້ອງເດີເນາະ. ເພິ່ນໄດ້ສັງກະສີມາແລ້ວພີ່ນ້ອງເອີຍເນາະ. ເທນ້ຳອອກເນາະ. ໂອ້ ສະບາຍດີເດີພໍ່ເດີເນາະ. ໂດຍ. ບໍ່ໄດ້ພໍ້ກັນອາທິດໜຶ່ງເນາະພໍ່ເນາະ. ເຈົ້າ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ ເຮົາກໍມີແຮງແລ້ວ ໄດ້ສັງກະສີນີ້. ໄປຫາເອົາຢູ່ໃສນີ້ພໍ່? ອັນນັ້ນ ຢູ່ຕະຫຼອງນັ້ນແຫຼະ ຢູ່ຫວຽດນີ້. ຢູ່ຫວຽດເລີຍບໍ່? ໂດຍ. ອໍ ເຂົາເຈົ້າຢຽບຮ່ອງໃຫ້ແບບນີ້ເລີຍນີ້ເນາະ. ເຂົາວ່າຄັນໂຕບາກຢຽບບໍ່ໄດ້ຫັ້ນນີ້ ໜາໆ ໜ້ອຍໜຶ່ງ. ຕ້ອງໜາເນາະພໍ່ເນາະ. ລາວວ່າ ໂອ້ຍ ຢຽບບໍ່ໄດ້ແຫຼະ ໂຕບາກນີ້ ຍັງກໍໜຶ່ງ. ອັນສີໂຕອື່ນນີ້ມີ ແມັດໜຶ່ງ 125,000 ດົງ. 125,000 ດົງ ເປັນເງິນກີບເທົ່າໃດ? ເງິນກີບນີ້ມຸງ 100,000 ຫັ້ນແຫຼະ. ປະມານ 100,000 ເນາະ. 110,000. 110,000 ເນາະ. ປະມານ 110,000 ກີບ ເປັນເງິນລາວເນາະ. 110,000 ກີບ. ເງິນບາດກໍປະມານ 100 ກວ່າພີ່ນ້ອງເອີຍເນາະ. ໂອ້ ຄັກເນາະ ເຂົາເຈົ້າຢຽບເນາະພໍ່ເນາະ. ຢູ່ແຖວບ້ານເຮົາບໍ່ມີເດ້ແບບນີ້ນະ ເຮັດຮ່ອງແບບນີ້ນະ. ບໍ່ມີ ບໍ່ມີແນວນີ້. ເຮັດຮ່ອງສັງກະສີພີ່ນ້ອງເນາະ ຮ່ອງຮູຊິງນີ້ແຫຼະ ຫຼື ເມທັນຊີດ ເພິ່ນເອົາເຮັດ ເອົາເພິ່ນຢຽບຮ່ອງເຮັດຄືໄອ້ກະເບື້ອງເນາະພໍ່ເນາະ. ໂດຍ. ຄັກອີ່ຫຼີເນາະ. ຄັກແລ້ວນີ້ມີແຮງເລີຍ. ບ່າວລາວເອີຍ ໄດ້ແລ້ວ ມີແຮງແລ້ວບັດນີ້ເນາະ. ໄດ້ແລ້ວ ບັດນີ້ໄດ້ເຮືອນແລ້ວ ລູກໄດ້ເຮືອນແລ້ວ. ຄັກໆໆ ພີ່ນ້ອງເອີຍເນາະ ສີ ພີ່ນ້ອງເອີຍເນາະ ສີແດງເນາະ ແດງອ່ຳ ລູກສາວເຮົາໄດ້ເຮືອນແລ້ວ. ບໍ່ແມ່ນແດງເຂັ້ມໃດ໋ພີ່ນ້ອງ ແດງແບບວ່າອ່ຳໆ ມັນບໍ່ໄດ້ແບບວ່າແດງຈີດຈາດເນາະພໍ່ເນາະ. ເບິ່ງເຈົ້າຊື້ໃຫ້ພໍ່ຕູ້ 7 ປີ ອັນງາມເດ້ ຢາກໄດ້. ເຈົ້າຢາກໄດ້ສີແບບນັ້ນບໍ່? ແບບ ແບບນີ້ວ່າ ເບິ່ງສີອ່ຳໆ ແນວນັ້ນແຫຼະນີ້. ອໍ ນ້ອງຫຼ້າເພິ່ນຢາກໄດ້ສີແບບນີ້ເນາະແມ່ເນາະ. ໂດຍ. ທາງນັ້ນ ແມ່ຕູ້ ສະຫວັດດີຕູ້ເດີ ຢູ່ດີມີແຮງຄືເກົ່າຄືເດີມເນາະ. ຊ່ວງນີ້ຝົນກະເລີ່ມຊິເບິດແລ້ວແຫຼະ ພີ່ນ້ອງເອີຍເນາະ ໃກ້ແລ້ວເນາະ ພາຍຸປະມານ ສອງລົມກໍໃຊ້ແລ້ວເດ້ນີ້ ມີແຕ່ແອມແລ້ວ. ອໍ ກໍຄືແບບເຈົ້າໃສ່ເບິດແລ້ວນີ້ນະພໍ່ເນາະ. ໝົດແລ້ວ ມີແຕ່ມຸງ ເຫຼືອແຕ່ມຸງຢ່າງດຽວບັດນີ້ເນາະ. ສີ່ມື້ ສີ່ມື້ມຸງແລ້ວ. ສີ່ມື້. ຊ່ວງນີ້ເຈົ້າເຮັດຫຍັງຊະ? ຊ່ວງນີ້ຍັງຫູດເຂົ້າ. ຫູດເຂົ້າ. ໂອ້ ຫູດເຂົ້າຍັງບໍ່ແລ້ວ. ຫູດເຂົ້າເລີຍ. ກໍຖ້າເບິ່ງບັດລາວມຸງເດີພີ່ນ້ອງເດີ ວ່າຊິ ເຂົ້ານ້ອງເຂີຍອັນ ໂດຍ ວ່າຊິງາມສ່ຳໃດເນາະ. ໄປຫູດຊ່ອຍເພິ່ນໃຫ້ມັນແລ້ວກ່ອນເນາະພໍ່ເນາະ. ໂດຍ. ຫູດຊ່ອຍເພິ່ນແລ້ວ ແລ້ວກໍຊິ ໂດຍ ໂດຍ. ຈັກແຜ່ນເບິດທັງໝົດທັງມວນນີ້ພໍ່? ນີ້ 20 ປາຍແຜ່ນ. ທາງນີ້ 20 ປາຍບໍ່? ໂອ້ ເຮົາຫາກໍຊິເຫັນອັນນີ້ແຫຼະ ພີ່ນ້ອງເອີຍເນາະ. ຢູ່ບ້ານເຮົາ 14 ຕົວນີ້ ນີ້ຈັກຕົວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເພື່ອຊິໄດ້ເນາະແມ່ເນາະ. ເຈັດ ແປດ ເກົ້າ ອັນນີ້ຕົວທອງ 19 ແຜ່ນ 19 ຕົວນີ້ 14 14 ພໍດີ 20 30 31 ແຜ່ນ ຕົວນີ້ຕົວຍາວ. ກໍຄືຂ້າມໄປຫວຽດເລີຍບໍ່ນີ້ນະ? ຂ້າມໄປຫວຽດເລີຍນະ. ໃຜແປພາສາໃຫ້ບັດນີ້ ໄປຊື້ນີ້ ຄືແບບ ພີ່ນ້ອງຢູ່ບ້ານນີ້ແຫຼະພາເຂົາໄປ. ອໍ. ບໍ່ໄດ້ຮອດຫັ້ນເລີຍ ຄົນຢູ່ຫັ້ນນີ້ໄປຊ່ວຍ. ທະຫານຫວຽດນີ້ ຄົນຫວຽດຮັບເອງ ທະຫານລາວນີ້ແມ່ນ ວ່າເຮົາໄປສົ່ງຄັນນີ້ວ່າເຮົາບໍ່ເປັນປະຊາຫວຽດໄດ້ນີ້ ໄປບໍ່ກ້າເວົ້າກັບທະຫານຫວຽດເດ້ ຢ້ານເຂົາບໍ່ໃຫ້. ບັດນີ້ເຂົາເຈົ້າອັນ ເຮົາຂໍເມືອງເຮົາ ລາວເຮົາ. ເຂົາເຈົ້າມາສົ່ງຮອດໃສ? ຮອດ ແດນ ຊາຍແດນແລ້ວກໍເອົາລົດໄປຕໍ່ອີກບໍ່? ຮອດຊາຍແດນເຂົາຫັ້ນ. ຮອດຊາຍແດນເຂົາເຈົ້າ. ເຂົ້າໄປເລິກເຕີບບໍ່ນີ້ນະ? ເລິກເຕີບເລີຍໄປນີ້. ຂ້າມປະເທດຫວຽດພຸ້ນເດ້ ພີ່ນ້ອງເອີຍເນາະ. ຢູ່ປະເທດຫວຽດ ຢູ່ຫວຽດນາມເລີຍ ຈົນຈະຮອດຕະລັບຕະລຽນພຸ້ນ ຈະຮອດກະແຊັນ ໃກ້ຈະຮອດກະແຊັນແລ້ວ. ລາວເຮົານີ້ບໍ່ມີບັດນີ້ເນາະ. ເຂົາເຈົ້າບໍ່ໄດ້ເອົາມາຢຽບລ້ອງແບບນີ້ ເພາະວ່າເຮັດຈັ່ງໃດດີລະພີ່ນ້ອງ ບາງຄົນເພິ່ນວ່າມັນແພງຫັ້ນນະ ມັນແພງ ແລ້ວກໍເພິ່ນກໍຊິເອົາແບບນັ້ນເນາະ ແບບນັ້ນເລີຍພີ່ນ້ອງເອີຍເນາະ. ອັນນີ້ໜາເນາະພໍ່ເນາະ ເວລາຝົນຕົກ ສ່ຳກັນແລ້ວ ໜາກັບໂຕນີ້ສ່ຳກັນແລ້ວນີ້. ເວລາຝົນຕົກກໍຄືຊິບໍ່ໄດ້ຍິນປານໃດດອກ ເຂົາວ່າເນາະ. ບໍ່ຍິນນີ້ ເຂົາບຽບແລ້ວ ເຂົາຢຽບໂຕນີ້ແຫຼະ ບໍ່ຍິນ. ເວລາຝົນຕົກນີ້ຢ້ານມັນຊິຄືກະເບື້ອງຫັ້ນ ຂ້ອຍວ່າເນາະ. ແມ່ນ. ບໍ່ດັງອັນພໍ່ຈິດ ບໍ່ດັງນະ. ບໍ່? ແລ້ວ ຢູ່ໃນແຖວນີ້ມີບໍ່ ເຂດແຖວນີ້ ຄືແບບຢຽບລ້ອງຂອງເຈົ້ານີ້? ມີ. ຢູ່ບ້ານ ຢູ່ໃສ? ບ້ານເໜືອນີ້. ຢູ່ເທິງນີ້ບໍ່? ບ່ອນຮ້ານນັ້ນ ບ້ານສະກີມີ ສະກີສອງຫຼັງ. ໂຕຮ້ານເຂົາຂາຍເຄື່ອງກັນເດ້. ອັນຫັ້ນນັ້ນ ເຂົາເຈົ້າຢຽບແບບນີ້ເນາະ ລ້ອງແບບນີ້ເນາະ. ທາງເທິງແຫຼະ ເຂົາເຮັດເຮືອນກ່ອນ. ຄົນໃດນີ້ ຄົນອອກໜ້າອອກຕາໄດ້ລູກເອີຍ ຄັນບໍ່ມັນໄດ້ຍາກ ເນາະ. ຂ້າມປະເທດ ແບບວ່າຂ້າມປະເທດໄປຊື້ເອົາເລີຍ ພີ່ນ້ອງເອີຍເນາະ. ຍັງຍາກ ບອກວ່າດຽວນີ້ກໍຢ່າລູກເອີຍ ບໍ່ໄດ້ພໍໄປຫາ. ເຮົາຫາວ່າດຽວນີ້ກໍໄດ້ນອນວ່າ. ແບບນີ້ ກໍນອນເນາະ ໄປຊື້ກະເບື້ອງລູກວ່າ ໃສ່ກະເບື້ອງອີກ. ຖ້າບໍ່ໄດ້ແບບນີ້ນະ ເຈົ້າຊິເຮັດຈັ່ງໃດ? ເຈົ້າຊິເອົາກະເບື້ອງບໍ່? ຄັນບໍ່ມີແບບນີ້ ເພິ່ນຊິເອົາກະເບື້ອງ. ເອົາກະເບື້ອງອີກ. ມັນຂີ້ຮ້າຍເດ້ ຫຼາຍເຮືອນ. ເພາະວ່າເຮືອນຫຼັງງາມ ເພາະວ່າຊິເຮັດແບບນີ້ມັນກໍບໍ່ຄັກເນາະພໍ່ເນາະ ມັນຊິຂີ້ຮ້າຍ ມັນຊິແບບລຽບ ມັນບໍ່ຫຼູຫຼາ. ກັບແມ່ເຈົ້າກາຍເຮືອນເຂົາ ອັນເຮືອນນີ້ແລ້ວກໍເຮັດຢູ່ໃນບ້ານກັນຢາກ ເບິ່ງງາມ. ງາມ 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 ສຸດຍອດເລີຍ ພີ່ນ້ອງເອີຍເນາະ. ເບິ່ງກວ່າ ມາຍັງຊື່ ແບບເປັນຮ່ອງໆແບບນີ້ເລີຍເນາະ. ຍັງຊື່ ແນມເບິ່ງມາແຕ່ໄກນີ້ຄິດວ່າກະເບື້ອງແລ້ວນີ້ ພີ່ນ້ອງເອີຍ. ຍັງຊື່ເປັນລົມ ເປັນລົມຢາ ອັນນັ້ນ ສັງສີໂຕນີ້ຊື່ໆ. ຂອງໂຕນີ້ມັນບໍ່ຄວບເດ້ ໂຕນີ້ເດ້ຫັ້ນ ເຮົາມຸງມັນບໍ່ຄວບນີ້ເດ້ ມັນເອົາລົງໂຕນີ້ແຫຼະ. ອັນນີ້ປັດລົມຢູ່ນີ້ ປັດລົມມັນຄວບໆໂຕນີ້ຊື່ໆ ມັນບໍ່ເຂົ້າໃນນີ້. ອັນຕ້ອງໃຊ້ສັງກະສີກ່ອນນະ ຢູ່ໃນ ຊັ້ນ ເຫຼັກຕະປູ ມັນເປື່ອຍຫັ້ນ. ອັນນັ້ນເຫຼັກຕະປູ ມັນມີເຫຼັກ ຫັນເລີຍເດ້ ນັອດເດ້. ອໍ ເອົານັອດຫັນເອົາເນາະ. ມັນມີຕະປູຕອກ ເອົານັອດຫັນຊະ ສະຫວ່ານກ່ອນນີ້ ເອົາຈັກໄຟຟ້ານັ້ນແຫຼະ ສະຫວ່ານ. ຕ້ອງເຈາະກ່ອນ ແລ້ວກໍຫັນນັອດລົງເນາະ. ແບບວ່າໃສ່ອັນກຸນແຈນະ. ຫັນ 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 ພີ່ນ້ອງເນາະ. ແຈ 10 ແຈ 8 ຫັນນັອດເນາະ. ແບບວ່າອັນ ຄະແນນຜິດພາດໜ້ອຍໜຶ່ງກໍ ໂຢ ເຈາະ ກໍຈະຄົວໂລດໄດ້ເນາະພໍ່ເນາະ. ບໍ່ໃຫ້ຜິດພາດໄດ້ເນາະ. ຄັນວ່າຖືກກັນເລີຍ ມີຢາງ ມັນກໍຄື ບ່ອນຕະປູນັ້ນ ອັນນ້ຳໝ່ອງຕະປູມັນມີລູກຫົວລູກຢາງແລ້ວວ່າ ໄອ້ໂຕຫົວນັອດມັນນະ. ແມ່ນ. ໂອ້ ງາມອີ່ຫຼີພີ່ນ້ອງ ເບິ່ງ ເຂົາຖາມຢູ່ເນາະ ເທິງຫວຽດ ອັນຢູ່ຫວຽດ ອັນເຂົາວ່າບໍ່ມີດອກ ດຽວນີ້ເຂົາບໍ່ຮູ້ວ່າຮ່ອງນັ້ນນີ້. ເຂົາບໍ່ເຄີຍໃຊ້ກັນນັ້ນ ເຂົາເຈົ້າກໍບໍ່ເຄີຍໃຊ້. ແຕ່ມີບ່ອນເຂົາເຮັດ ບ່ອນໂຮງງານນັ້ນ ເນາະ ໂຮງງານແບບວ່າລູຊິງ ເອົາເຮັດເປັນຮ່ອງກະເບື້ອງ ພີ່ນ້ອງເອີຍ. ໄປຂາຍໜໍ່ໄມ້ກໍເຂົາບໍ່ໃຫ້ຂ້າມ. ໄປລັດເດ້ ບັດເອົາມາສັງກະສີແຮງຍາກ ເຂົາປ່ຽນໃໝ່ ຄົນຢູ່ດົນ. ເຂົາເຈົ້າເຮັດລະບົບໃໝ່ເນາະ. ອັນນີ້ຢ້ານບໍ່ພໍນີ້ ເຮົາໄລ່ວ່າ 11 ເບິ່ງນີ້ ເຮົາໃຊ້ 12. ຄັນບໍ່ພໍນີ້ຈະ ໄລ່ເຜື່ອໄວ້. ຢ້ານມັນບໍ່ພໍເນາະ ເງິນວ່າ ເວລາມັນບໍ່ພໍມາແລ້ວກໍຊິຍາກອີກ ຍາກໄປເອົາ. ສົມມຸດວ່າຊັ້ນຊ່ຳນັ້ນກໍຍາກເລີຍ ບໍ່ມີ. ເຮົາຢາກກົດບໍ່ໄດ້ເລີຍ ຄືສັງກະສີ. ສົມມຸດວ່າມັນເຫຼືອແຜ່ນໜຶ່ງຊະ ມັນບໍ່ພໍແຜ່ນໜຶ່ງຊະ ຊິຂ້າມໄປເອົາພຸ້ນກໍຍາກອີກຕິ. ຍາກ ຕ້ອງຊື້ມາເຜື່ອໄວ້. ໂອ້ ແຕ່ນີ້ຮອດຫັ້ນລະດັບນາບໍ່ພຸ້ນແຫຼະ. ຢ່າກາຍອີກນາບໍ່ ເຂົາຈະແກ່ກໍມັນຍາກ ຄວາມໄກອັນ ກໍຄືແບບເຮົາຂົນມານີ້ກໍແພງບໍ່? ອັນຂົນໃສ່ລົດມານະ ເພິ່ນເອົານຳເທົ່າໃດ? ບໍ່ ເຂົາ ເລື່ອງເຂົາຫັ້ນ ແບບທາງເຂົາເຈົ້າຂົນມາໃຫ້ຟຣີ? ເອີ. ແລ້ວເຮົາກໍເອົາຄົນມາຕໍ່ໃສ່ລົດອີກ ຕໍ່ກໍເຂົ້າ ໃສ່ຊ່ວຍ ເວົ້າຖືກກັນ ເຂົ້າສອງຄົນນັ້ນແຫຼະ ໃຊ່ ເຂົ້າຈຸໄປສົ່ງນັ້ນແຫຼະ ຊ່ວຍເຮົາອີກບັດນີ້ ຕ້ອງລົມກັນກ່ອນເນາະ ລົມກັນ ອັນແບບວ່າ ເຮົາຊື້ອີ່ຫຍັງກໍຕ້ອງມາສົ່ງເຮົາຫັ້ນນະ ບໍ່ ເນາະ ແມ່ ພໍ່ກັບແມ່ນີ້ຫາ ອັນນັ້ນຫາຄົນແກ່ ລ້ານຫ້າ ເຂົາຢາກໄດ້ ເຂົາເຈົ້າຢາກໄດ້ນຳລ້ານຫ້າ ລ້ານຫ້າ ເວົ້າໄປເວົ້າມານີ້ ເຮົາຂໍເອງວ່າໃຫ້ໄປສົ່ງຫັ້ນນັ້ນ ໄດ້ບໍ່ ໄດ້ ຫວຽດວ່າບໍ່ເອົາອີກ ໂຕລ້ານຫ້າບໍ່ເອົາອີກ ເສຍແຕ່ເທົ່າໃດ 60 ພັນ ນັ້ນ ຄ່າທາງ 60 ພັນ ຄັນວ່າເຈົ້າບໍ່ໄດ້ລົມກັບ ເຈົ້າບໍ່ໄດ້ຫານີ້ ຄັນຊື້ສັງກະສີແລ້ວກໍມັນຍາກໃຈ ຫຼາຍອີ່ຫຼີ ສັງກະສີ 2 ແສນ ທະຫານລາວວ່າ ໂອ້ຍ ວ່າ ບໍ່ມີເງິນ ເປັນເງິນລາວເທົ່າໃດນີ້ເບິດນີ້ພໍ່? ເງິນລາວນີ້ເທົ່າໃດ ຕົກລະ 27 28 10 ລ້ານຕໍ່ 12 ເດ້ລູກເອີຍ ເງິນລາວເຮົາ 10 ລ້ານນີ້ ເງິນຫວຽດເປັນ 12 ລ້ານ ເງິນຫວຽດນີ້ ກໍຄືເງິນຫວຽດນີ້ຊິປະມານ 29 ລ້ານ 6 ແສນ ເງິນຫວຽດນີ້ 29 ລ້ານ ແຕ່ເງິນກີບເຮົາໄດ້ບັດນີ້ ເຮົາກໍບໍ່ຮູ້ຄືກັນ 10 ລ້ານຕໍ່ 12 ເງິນກີບ 20 ລ້ານຕໍ່ 24 ຫວາ 24 24 ລ້ານ 12 10 ລ້ານ 24 ລ້ານ 24 ລ້ານກີບ 20 ລ້ານ 24 ລ້ານດົງ 24 ລ້ານດົງ ຕໍ່ 12 ລ້ານເງິນດົງລູກເອີຍ 10 ລ້ານເງິນເຮົາ 12 ລ້ານເງິນດົງ ອໍ 10 ລ້ານເງິນກີບເຮົາ 12 ລ້ານເງິນດົງ ມັນບໍ່ໄດ້ຂຶ້ນປານໃດ ເງິນເຂົາຄັກ ເງິນເຂົາ ເງິນເຮົາຫຼາຍອີ່ຫຼີ ເງິນເຂົານ້ອຍໆ ມີແຕ່ໃບ 50 ພຸ້ນ ໃບແສນ ອໍ ໂອ້ ເງິນອັນນີ້ນ້ອຍໆ ໄປຈ່າຍເປັນເງິນດົງບໍ່? ຈ່າຍເງິນດົງ ຕ້ອງແລກເງິນກ່ອນແລ້ວຈະໄປຈ່າຍ ໄປແລກ ແລກຢູ່ດ່ານນັ້ນແຫຼະ ຢູ່ດ່ານຫວຽດນີ້ ຈະຈ່າຍຄັນກະຄ່ານີ້ ຄ່າ ລະ ນີ້ເຂົາເອົາກັນນະ ເງິນເຮົາເຂົາເອົາ ຫຼຸບເຮົາອັນນີ້ ອັນ 29 ລ້ານນະ ເຂົາຈະໄດ້ 29 ລ້ານ 6 ແສນ ໂດຍ 60 ພັນນັ້ນ ໂດຍ ເຂົາໂຕນັ້ນ ຄ່ານັ້ນເຂົາເອົາ ບັດຫຼຸບເຮົາອັນນີ້ ແຕ່ວ່າເງິນນະດົງກໍ 29 ລ້ານ 60 ພັນດົງ ຜູ້ທາງນ້ອງລາມາແລ້ວ ສີແດງຄືຜູ້ເຈົ້າແທ້ ງາມ ງາມ ງາມຫຼາຍເອີຍ ສຸດຍອດເລີຍ ອ້າຍກໍບໍ່ເຄີຍເຫັນຈັກເທື່ອນີ້ ຢູ່ໃນບ້ານບໍ່ໄດ້ມີເດ້ ຢູ່ໃນບ້ານ ບໍ່ມີ ຖືກໃຈເພິ່ນແຫຼະ ຫາຍາກອີ່ຫຼີ ສະຫວັນບໍ່ມີນີ້ ບໍ່ມີ ຍອມຮັບວ່າບໍ່ມີ ແຖວບ້ານເຂົາເຈົ້າມີແຕ່ໃຊ້ລູຊິງແບບ ແມ່ນ ແມ່ ພໍ່ແມ່ບໍ່ມີສະໝອງ ບໍ່ຢາກໄດ້ສັງຊິງ ແມ່ມາຮອດເຮືອນລະຈົ່ມວ່າພໍ່ກັບແມ່ມັນບໍ່ມີສະໝອງ ເອົາ ຄືວ່າຊັ້ນ ບໍ່ໄດ້ສະຫຼາດ ເຈົ້າກໍຢາກໄດ້ຕົວຍາກ ແບບວ່າຢູ່ຫວຽດເດ້ ຢາກໄດ້ຕົວຍາກເດ້ ພາສາ ຍາກລະຍາວນີ້ ເອົ້າ ຈະໄປຖືລົດເຂົາໄປເດ້ ກະງາກ ເຂົາໃຫ້ ບໍ່ ເຂົາບໍ່ໃຫ້ຂ້າມ ເຂົາໃຫ້ເຮົາ ເອົ້າ ຫວຽດໃຫ້ ເຂົາໃຫ້ເຂົາ ບາງເທື່ອເຂົາວ່າບໍ່ໄດ້ເມືອນີ້ ເຂົາບໍ່ໃຫ້ເມືອນີ້ ກັບຄືນອີກ ເສຍເງິນ ເສຍເງິນເຮົາ ອັນນີ້ ຄືແບບສົມມຸດວ່າເຂົາບໍ່ໃຫ້ເອົາມາຂ້າມມາຝັ່ງລາວ ແບບວ່າເສຍເງິນ ສັງສີເຈົ້າແລ້ວ ເຂົາບຽບແລ້ວໂນ່ນນີ້ ເອົາເງິນຄືນແຫຼະ ບໍ່ໄດ້ ຮະ ເຂົາບໍ່ໃຫ້ ບໍ່ໃຫ້ ເຂົາຢຽບແລ້ວ ເຂົາຕັດແລ້ວ ບໍ່ມີແບບວ່າລຸ້ນນີ້ນະ ຊິເຂົາຈະໃຊ້ຢູ່ໃສ ມັນບໍ່ຖືກ ອັນນີ້ ເຮົາກໍຕ້ອງໄປລົມກັນ ເຫັນບໍ່ລາວ ອັນນີ້ເຂົາຕັດນີ້ ເຮົາຈຳ 2 ລ້ານນະ ເຂົາຕັດນີ້ ຈຳເງິນກ່ອນ 2 ລ້ານ ຈຳເງິນກ່ອນ 2 ລ້ານ ຈຳແລ້ວແລ້ວ ເອົາຕຶກໄຕຊອກເບິ່ງ ເຮືອນງາມທີ່ສຸດ ຈຳແລ້ວແລ້ວ ເຮົາເມືອກິນເຂົ້າວັນນີ້ ເບິ່ງເຂົາເອົາມາຂີ້ຫຼ້າຍ ເບິ່ງຢູ່ນີ້ງາມ ໃຜເອົາມາຂີ້ຫຼ້າຍ ເອົາເບິ່ງມືແຕ່ເຂົາເມືອແຕ່ຊິ ອໍ ເຈົ້າເບິ່ງເພີນໆລະຫວາ ເຈົ້າບໍ່ໄດ້ເບິ່ງຄັກປານໃດ ຂະໜາດວ່າຂ້ອຍຂຶ້ນມາແປັບດຽວ ເຂົາ ເອົ້າ ຄືງາມແຕ່ຄືກະເບື້ອງນີ້ແຫຼະ ເບິ່ງຫັ້ນນະ ເປັນລອນໄປລອນມາ ສີຕຳໝູ່ກໍໄດ້ ສີດຳໆອີ່ຫຼີກໍໄດ້ ມີໝົດຄົບຢູ່ຫັ້ນ ເພາະອັນນີ້ມັນບໍ່ໄດ້ແດງເກີນໄປ ມັນກໍງາມຫັ້ນນະ ແບບມັນແດງຊ້ຳຫັ້ນເດ້ ແດງຊ້ຳ ຄືສີເສື້ອນ້ອງຫຼ້າກັບ ມັນກໍແດງໄປອີກແບບໜຶ່ງຫັ້ນນະ ແຕ່ວ່າມຸງອັນນີ້ນະຄັກຢູ່ນີ້ ເຮົາວ່າ ເວລາມຸງເຮືອນແລ້ວມັນຊິໂດດເດັ່ນຫັ້ນນະ ມັນຊິເນາະ ໄປຫາບ່ອນໜຶ່ງໄດ້ແຕ່ສີດຳ ໄປຫາ ມີຫຼາຍບ່ອນຢູ່ບໍ່ຊະ ຢູ່ຫວຽດນາມ? ສອງບ່ອນ ຄືຢູ່ ໃກ້ນີ້ເຂົາເຈົ້າໄປນີ້ ບໍ່ ໃກ້ນີ້ແຕ່ຫວຽດ ມັນມື້ນັ້ນ ຊ່ຳນີ້ແຫຼະມື້ ໃຊ້ເວລາເບິດມື້ເລີຍ ເຂົາ ເຂົາອົດດຳ ລາວບໍ່ຢາກກິນຂອງກິນຫວຽດເດ້ ເຈົ້າໄປ ຈະໄປໃສຊະມື້ນັ້ນລະ? ເຂົ້ານາຊາວ ເຂົ້ານາຊາວ ໃຫ້ພໍ່ກັບແມ່ໄປເບິ່ງອັນນີ້ເນາະ. ມື້ນີ້ເຮົາກໍເຂົ້ານາຊາວ ພໍ່ກັບແມ່ໄປຊື້ສັງກະສີໃຫ້ລາວ. ຄັນພໍ່ໄປຄົນດຽວກໍບໍ່ຖືກໃຈລູກ. ໃຫ້ແມ່ມັນໄປຄືກັນນະ ມັນຖືກ ລູກສາວ ລູກສາວອັນ ແມ່ລະບ່າວເຂົ້າໄປ ນາຊາວເນາະ. ຄັກອີ່ຫຼີນີ້ນະ ພີ່ນ້ອງເອີຍເນາະ. ນ້ອງເມຍໃຫ້ໄປ ນ້ອງແມ່ນີ້ ຄັກໆ ໄປນຳ ຄັກໆ ຖືກໃຈນ້ອງຫຼ້າແລ້ວບັດນີ້ເນາະ. ແຕ່ເປັນ ເຂົາເວົ້າ ເຂົາເວົ້າເບິ່ງ ເຂົາເວົ້ານີ້ ເຂົາເວົ້າວ່າຖືກໃຈເຮົາ ເຮົາໄດ້ຢາກໄດ້ ໄດ້ສີນີ້ແຫຼະ ເຂົາເວົ້າເຮົາໄດ້ວ່າໄດ້ສີ ຕະໝູ ເພິ່ນບອກເລີຍເນາະ ເຂົາເວົ້າວ່າສີຕະໝູງາມ ວ່ານັ້ນເລີຍ. ຈະໄດ້ງາມນະເຮົາລູກ ໄປເອົາ ບໍ່ ລຸ້ນນີ້ລຸ້ນນັ້ນ. ບໍ່ ອ້າຍວ່າແບບເອົາຕ່າງກັນກໍດີຄືກັນກັບເຮືອນພໍ່ຕູ້ນະ ແບບວ່າສີເຮືອນພໍ່ຕູ້ກໍເປັນສີອ່ຳໆເນາະ. ແຕ່ສີນີ້ກັບແນມແບບອັນນັ້ນ ມັນກໍແບບຢາກຄ້າຍໆ ກັນແຕ່ໄກຫັ້ນ ອ່ຳໆເລີຍ ແຕ່ໄກ ມັນອ່ຳໆເດ້ຫະ. ແບບວ່າມັນບໍ່ໄດ້ແດງປີດປາດໃຫ້ເດ້. ງາມເນາະ ແນມມາແຕ່ໄກນີ້ ເວລາມັນແດດນີ້ ໂອ້ ແດດຕອບນີ້ຄັກເດ້ນີ້. ຖ້າເບິ່ງ ຖ້າເບິ່ງບັດມຸງແລ້ວວ່າຊິເປັນຈັ່ງໃດ. ບໍ່ຍຸບໄດ້ສີນີ້ ເນາະພໍ່ເນາະ. ບໍ່ຍຸບ ສີແບບນີ້ພີ່ນ້ອງເອີຍເນາະ ນີ້ ແບບນີ້ເລີຍນີ້ ເຫັນບໍ່? ໂອ້ ງາມ ເບິ່ງນີ້ ເບິ່ງໃນໂທລະສັບນີ້ໂຄດງາມເລີຍ. ໂທລະສັບງາມເດ້ ງາມເນາະພໍ່ເນາະ. ຂະໜາດວ່າຕົວຈິງກໍຍັງງາມ ທັງງາມທັງຊື່ ສີດຳ. ຮະ? ຄັນຢາກໄປ ຄັນຜູ້ດຽວພໍນີ້ມັນເອົາສີດຳ. ລາວຊິເອົາສີ ເກືອບແລ້ວສີດຳແລ້ວ ບໍ່ຢາກໄປພຸ້ນ ມັນໄກອີ່ຫຼີ. ແຕ່ຫັ້ນນະລັບ 7-8 ຫຼັກອີກ ແຕ່ໂຮງງານນັ້ນ ແມ່ເວົ້າວ່າໄປ ລັບ 10 ຫຼັກພຸ້ນ ໄປຫາຕໍ່. ແຕ່ໂຮງງານນັ້ນນະລະບ່າວນີ້ ໂອ້ຍ ວ່າສີອ່ຳກໍຢ່າ ດຳກໍຢ່າ ດຳກໍເອົາ ຄະແນນມັນບໍ່ມີເນາະ. ລະຊິ ໄປ ລອງມາແນວນີ້ຫັ້ນ ຊິໄປໃສ? ເອົາ ຄິດວ່າຊິໄປໃສ? ບໍ່ໄດ້ໄປໃສ ບໍ່ໄດ້ໄປໃສບໍ່? ໂດຍ ຫາກໍມາແຕ່ພຸ້ນບໍ່? ໂດຍ ມາເອົານ້ອງນ້ຳ. ໄປຫຼິ້ນນຳນ້ອງນ້ຳບໍ່? ໂດຍ ເຮົາບໍ່ໄດ້ຫຼິ້ນເດ້ ເຮົາຢູ່ແຕ່ເຮືອນນ້າສາວແຫຼະ. ມື້ນີ້ຄືແບບໄປຢູ່ພຸ້ນເບິດມື້ເລີຍເນາະ? ໂດຍ ມື້ວານນີ້ກໍໝົດມື້ ມື້ຊືນ ສອງມື້ ສາມມື້ນີ້ແລ້ວ. ມື້ອື່ນກໍໝົດມື້ ມື້ອື່ນກໍໄປເຝົ້າລາວອີກ. ໂດຍ ແບບວ່າ ແລ້ວແບບອາບນ້ຳໃຫ້ເພິ່ນເດ້ ແບບວ່າພໍ່ກັບແມ່ລາວໄປຮູດເຂົ້າກ່ອນເນາະ. ໂດຍ ປະມານອີກຈັກມື້ພໍແລ້ວຮູດເຂົ້າ? ຍັງສອງມື້ ສອງມື້ກໍແລ້ວເນາະ. ແລ້ວ ແລ້ວ ມື້ອື່ນ ມື້ ແມ່ຮູດເຂົ້າແລ້ວ ເຂົ້າມຸງເຮືອນແລ້ວ ເພິ່ນເຮັດກິນ ແມ່ໄປເຝົ້າເອງ. ປ່ຽນກັນເຝົ້າ. ເຂົ້າອອກເບິດແລ້ວບໍ່ແມ່? ອອກ ອອກແລ້ວ ອອກແລ້ວ ບໍ່ແນ່ ໄຄແນ່ຊະເນາະ ຍັງໄດ້ກິນຢູ່ປີນີ້ເນາະ. ແມ່ນ ແລກໆເບິ່ງຄືວ່າເຮົາບໍ່ຂຽວບໍ່ຂາວພີ່ນ້ອງເອີຍເນາະ. ບັດນີ້ ປີນີ້ຂີ້ຮ້າຍ ປີນີ້ຂີ້ຮ້າຍເນາະພໍ່ເນາະ. ປີກາຍນີ້ບໍ່ງາມ ປີກາຍ ເຮັດໃໝ່ ຄັນບໍ່ມັນກໍງາມຢູ່ໄດ໋. ເຮົາວ່າສຳລັບເຮົານີ້ງາມໄດ໋ເຂົ້າເຈົ້າ. ໂອ້ ຢ່າເວົ້າເລີຍ ງາມ ງາມ ເຂົ້າເຮົານີ້ຄືແບບແດງຂະຍ້ອຍຢູ່ແຖວນາເຮົານະ. ແຕ່ມັນແບບວ່າ ມັນຕິດເຊື້ອນະ ເຂົ້ານີ້ ເວົ້າງ່າຍໆ ເຂົ້າຊຸມເຈົ້າບໍ່ໄດ້ໃສ່ປຸຍໃສ່ຫຍັງເລີຍ ຂະໜາດວ່າທຳມະຊາດເດ້ນີ້. ຍອມຮັບເລີຍ ງາມແທ້ ງາມ. ອັນນີ້ພໍ່ແປງໃໝ່ເດ້ ປີນີ້ນາແປງໃໝ່ເນາະ. ປີໜ້າກໍງາ ແປງອີກ ອັນນີ້ມັນລຸເລີຍ. ປີໜ້າແປງໃໝ່ອີກບໍ່? ຄັນມັນລຸມັນ ຝັ່ງນັ້ນເປັນແນວໃດຊະ? ອອກແລ້ວບໍ່? ຝັ່ງນາທົ່ງນາ. ໂອ້ຍ ນ້ຳຖ້ວມ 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 ກຳລັງຈະອອກ. ນ້ຳຖ້ວມອີກແລ້ວ. ໂອ້ຍເນາະ ທົ່ງນີ້ພາຍຸເບິດກໍຄືຊິດີຢູ່ເນາະ. ຄັນວ່າມັນມາອີກລູກໜຶ່ງ ມັນນ້ຳມາກ ມາອີກ ງານເຂົ້າອີກແລ້ວ ພີ່ນ້ອງເອີຍເນາະ. ແລ້ວຖ້ວມແຕ່ຫົວປີຫັ້ນນະ ຕອນແລກໆນະ ຖ້ວມເບິດເລີຍເນາະຕອນນັ້ນ. ງາມໆ ຫຼ້າເອີຍ ສີເຮືອນເຈົ້າ ຖືວ່າໂອເຄແລ້ວເນາະ. ສົມໃຈຢາກໄດ້ອັນ ລູຊິງ ນີ້ໂຕນີ້ ແບບ ເບິ່ງນີ້ແຫຼະ ມຸງນີ້ ແຕ່ງເຮືອນກໍຄືແຕ່ງຕົວຫັ້ນແຫຼະ ແຕ່ງໃຫ້ງາມ ຄັນແຕ່ງບໍ່ງາມນີ້ແລ້ວແຫຼະ. ແມ່ນຫັ້ນແຫຼະ ຄົນກໍງາມຍ້ອນຄົນແຫຼະ ຄົນງາມຍ້ອນແຕ່ງຫັ້ນແຫຼະ ຄືເວົ້າຫັ້ນແຫຼະ. ເຮືອນນີ້ຄືກັນ ແມ່ນ ເຮົາເຮັດສີບໍ່ງາມ ມັນກໍບໍ່ງາມ ເຮົາໃສ່ສີດຳມັນກໍຍຸບ ມັນແຮ່ງມືດປື້ເຂົາແລ້ວຕິ. ໂດຍ ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງ ເຮືອນກໍຄືກັນພີ່ນ້ອງເນາະ. ຄັນວ່າຊື້ສີມາທາດຳໆກໍຂີ້ຮ້າຍພີ່ນ້ອງ ຈາກເຮືອນງາມກໍກາຍເປັນຂີ້ຮ້າຍຫັ້ນແຫຼະ ຄືນ້ອງຫຼ້າເພິ່ນເວົ້າຫັ້ນແຫຼະເນາະ. ຄົນກໍຄືກັນແຫຼະ ຄັນບໍ່ແຕ່ງກໍເຮັດມະໂຍດມະຍີນ ກໍຈາກຄົນໜຸ່ມກໍກາຍເປັນຄົນເຖົ້າ ແມ່ນບໍ່ລະ? ໂດຍ ພີ່ນ້ອງເອີຍເນາະ ປະມານນີ້ເນາະ. ອັນນີ້ຄືກັນແຫຼະ ແຕ່ງເອົາເຮືອນເນາະ ຢາກໄດ້ງາມໆກໍແຕ່ງເອົາເນາະ. ອັນນັ້ນປີນີ້ຄືຊິມຸງໄວ້ແລ້ວກໍຕາກອັນນີ້ບໍ່ພໍ່? ຕາກແປ້ນບໍ່? ມຸງໄວ້ແລ້ວປູແປ້ນ. ປູແປ້ນໄວ້ເນາະ. ປູເອີຍ ຄັນມຸງລະປູຊື່ວົງກົບເລີຍ. ແບບວ່າ ນ້ອງແມ່ນີ້ເປັນໄຂ້ໃນຄວາມມັນຍາກ ຢາກຍາກໂຕນັ້ນເນາະແມ່ເນາະ. ກະແນມວ່າບໍ່ຍາກ ນຳເອື້ອຍນຳຫຍັງກະຄືຊິອັນນັ້ນຢູ່ ເຮົາວ່າຄືຊິ ແລ້ວແລ້ວ ແອມເລີຍ ໃສ່ວົງກົບລະອຽດ. ວົງກົບມາແລ້ວບໍ່? ຍັງ. ບໍ່ມີບ່ອນຈົກ. ມັນເວລາເຮົາມາແລ້ວມັນປຽກເບິດເນາະ. ມັນຊິອັນ ຄັນມຸງແລ້ວແຫຼະ ມາແລ້ວ ມັນຊິເດ້ງຊິຫຍັງຫັ້ນແຫຼະພີ່ນ້ອງ. ຂະໜາດອັນນີ້ນະ ມັນຕາກອັນນັ້ນຫຼາຍ ມັນກໍຍັງຢາກເດ້ງໄດ້ແປ້ນເນາະພໍ່ເນາະ. ເດ້ງ ເຕັງຄືນນີ້ ຕ້ອງເຕັງມ້ຽນນະ. ໂອ້ ເຫັນບໍ່ ຕ້ອງເຕັງມ້ຽນເລີຍພີ່ນ້ອງເອີຍເນາະ ເພາະວ່າຝົນຕົກໃສ່ແລ້ວມັນອີ່ມໂຕ ແລ້ວມັນຖືກແດດພ້ອມ ບາດນີ້ມັນກະ ແມ່ນ ດີດໂຕຫັ້ນນະ ໄມ້ເນາະ. ໂອ້ ຄັກອີ່ຫຼີ ຍອມຮັບເລີຍວ່າເຮືອນນ້ອງຫຼ້ານີ້ສຸດຍອດແຫຼະພີ່ນ້ອງເອີຍເນາະ. ງາມແຫຼະ. ຍັງສອງມື້ ພໍດີມື້ທີສາມແລ້ວພໍ່ແອບມານີ້ ມື້ທີສີ່ແລ້ວເຂົາໄດ້ມຸງ. ເອົາ ພີ່ນ້ອງເອີຍເນາະ ງາມໆໆໆເນາະ. ນ້ອງຫຼ້ານ້ອຍໄດ້ເຮືອນງາມອີ່ຫຼີ ນ້ອງຫຼ້ານ້ອຍນີ້. ເພິ່ນແຕ່ງເອງເດ້ ເພິ່ນແຕ່ງເອງແລ້ວໄປເວົ້າກັບແມ່. ຢູ່ໃນໝູ່ບ້ານນີ້ ອ້າຍວ່າເຮືອນນ້ອງຫຼ້າແຫຼະງາມກວ່າໝູ່ ຄິດວ່າບັດແລ້ວ. ແບບວ່າໄດ້ເຮືອນແລ້ວກໍແຕ່ງ ເວົ້າຄືກັນກັບພໍ່ ແມ່ເຮົາແຕ່ງແລ້ວໄປໃຫ້ແມ່ ເຫັນ ແມ່ເລີຍເວົ້າກັບພໍ່. ເຮົາແຕ່ງເຮືອນບໍ່ເປັນ. ພໍ່ລະເຮັດ. ພໍ່ເປັນຄົນເຮັດ ລູກເປັນຄົນອອກແບບນະ ເວົ້າງ່າຍໆເນາະ. ເຮົາແຕ່ງເຮືອນບໍ່ເປັນເດ້ ເຂົາ ກໍນີ້ ເຮົານີ້ເຮົາໄປໃສເຮົາເບິ່ງເຮືອນເຂົາແລ້ວເຮົາ ໂອ້ ແລ້ວກໍເອົາແບບມາໃຫ້ເບິ່ງເນາະ. ແມ່ນ ຊຸມຂ້ອຍຄືກັນ ແບບວ່າເບິ່ງເອົາໃນອັນນັ້ນ ໃນຢູທູບ ບາງທີກໍໃນຮູບທີ່ເຂົາເຈົ້າເອົາລົງຫັ້ນເດ້. ບໍ່ວິດຍົກເລີຍເຮືອນນັ້ນ ລຸ້ນນັ້ນ. ມັນກໍແລ້ວແຕ່ຍຸກ ແລ້ວແຕ່ສະໄໝຫັ້ນແຫຼະ ເຮັດເຮືອນ ຢູ່ໄປເນາະພໍ່ເນາະ. ບໍ່ຕ້ອງພິຖີພິຖັນອີ່ຫຍັງຫຼາຍຫັ້ນນະ ແບບວ່າ ແມ່ນ ເຮົາໄດ້ຢູ່ໄດ້ຫຍັງກໍແບບ ຝົນບໍ່ຮົ່ວບໍ່ຮຳໃສ່ແລ້ວກໍຢູ່ໄປຫັ້ນນະ. ແລ້ວ ແຕ່ຄຸມື້ນີ້ ມັນກໍເຮັດຄືເກົ່າ ເຫັນ ອັນນີ້ລູກໄດ້ເຫັນ ເຂົາໄດ້ ລູກ ໃໝ່ເດ້ ລູກຄົນລຸ້ນໃໝ່ເດ້ ລູກຄົນລຸ້ນໃໝ່ເດ້ ກໍຕ້ອງເອົາງາມໆເອົາລະເນາະ. ເຮັດຫຍັງຊົງຜູ້ເຖົ້າ. ຊົງຜູ້ເຖົ້າມັນກໍບໍ່ງາມເລີຍຕິ. ໂດຍ. ແມ່ນໆໆ ເອົາໄປ ລົງໄປບາດນີ້ເນາະ. ລົງໄປຂ້າງລ່າງກ່ອນພີ່ນ້ອງເອີຍເນາະ. ເພາະວ່າຂຶ້ນມາເບິ່ງນີ້ກໍຊິປະມານນີ້ເດີພີ່ນ້ອງ. ກໍຖ້າເບິ່ງບັດທາງພໍ່ຕູ້ເລີມເນາະ ລາວອັນນັ້ນພີ່ນ້ອງເນາະ ລາວອັນມຸງພີ່ນ້ອງເອີຍເນາະ ວ່າຊິງາມສ່ຳໃດ ເຮືອນນ້ອງຫຼ້ານ້ອຍເພິ່ນນີ້ແຫຼະເນາະ. ສັງກະສີ ສັງກະສີກໍສຸດຍອດເລີຍ ນີ້ແບບນີ້ເລີຍພີ່ນ້ອງເອີຍເນາະ. ງາມໆ ຮະ ແມ່ນ ແຕ່ງໂຕໃຫ້ມັນງາມໆເນາະຫຼ້າເນາະ. ແຕ່ງກັນໄດ້ກໍໃຫ້ງາມ. ລົງນີ້ຄືວ່າສູງເນາະພໍ່ເນາະ. ບັດພໍເຮົາໄປຢູ່ຂ້າງລ່າງກໍທຳມະດາເນາະ. ໄດ້ຊົງເລີຍພີ່ນ້ອງ ເຮືອນນ້ອງຫຼ້ານີ້. ນີ້ ໃຊ່ພໍ່ ກໍສູງ ໆ ມັນໄດ້ເອົາຂຶ້ນມາແບບນີ້ເນາະ ຂຶ້ນມາແບບສູງໆເລີຍເນາະພໍ່ເນາະ. ຂຶ້ນຕົວນີ້ ຍ່າງຂຶ້ນໄປແບບສະບາຍເລີຍ. ບັດແລ້ວເຈົ້າກໍເທພື້ນອີກມື້ນີ້ເນາະ. ແມ່ນ. ມານັ່ງກິນເຂົ້າຢູ່ນີ້ແຫຼະບາດນີ້ເນາະພໍ່ເນາະ. ຄັກແລ້ວພີ່ນ້ອງເອີຍ. ລົງມາຄືວ່າຕ່ຳໆເນາະພໍ່ເນາະ. ເນາະ ບັດຂຶ້ນ ບັດເຮົາແນມລົງມາແຕ່ພຸ້ນຄືວ່າ ສູງ ຊັນເນາະ. ເບິ່ງແບບນີ້ຄືວ່ານີ້ ຫົວເຮົາກໍປະມານນີ້ແຫຼະ. ຕ່ຳໆເນາະພໍ່ເນາະ. ຕົວທອງເງິນ. ຮະ? ກັບນີ້ຕົວ ກັບຕົວທອງກັນ ສ່ຳກັນແຫຼະ. ອັນນີ້ໄດ໋ ຈາກຊ່ວງລ່າງຂຶ້ນຊ່ວງເທິງກໍໄດ້ພໍ່. ສ່ຳກັນເນາະ. ສ່ຳກັນ ສ່ຳກັນພີ່ນ້ອງເອີຍເນາະ. ແຕ່ບໍ່ຫຼາຍ ຂ້າງນີ້ເດ້. ບໍ່ຫຼາຍ ປະແຕ່ຂໍ້ຊອງຫັ້ນ ຂຶ້ນເທິງພຸ້ນ ເພິ່ນນະ ທາງເຂື່ອນ. ຫຼັງນີ້ຍອມຮັບວ່າແບບ ອໍ ຄັກພີ່ນ້ອງ ແໜ້ນໜາແຮງເລີຍ. ເສົາກໍບັກໃຫຍ່ໆ ລົມມານີ້ກໍບໍ່ຢ້ານເນາະລະ. ໂດຍ. ເຈົ້າຢ້ານຢູ່ບໍ່ລົມມາ? ຮະ? ບໍ່ຢ້ານບໍ່? ບໍ່ຢ້ານເລີຍ. ບໍ່ຢ້ານແຫຼະ ເຮືອນເຈົ້າ ລະເບິ່ງຕົ້ນເສົາມີແຕ່ ເຮົາເຮັດແໜ້ນເຮົາກໍບໍ່ຢ້ານ ຄັນບໍ່ແໜ້ນເຮົາກໍຢ້ານແຫຼະ. ມີແຕ່ອັນນັ້ນ ມີແຕ່ຕົ້ນໃຫຍ່ໆເລີຍເນາະ. ແມ່ນ. ກິນເຂົ້າແລງແລ້ວບໍ່ໂຕະ? ຍັງ. ຍັງບໍ່? ໄດ້ຫຍັງກິນ? ຕົ້ມໜໍ່ໄມ້. ບໍ່ລາວກິນເຂົ້າແລ້ວບໍ່? ມີແຕ່ຕົ້ມໜໍ່ໄມ້. ບໍ່ ອ້າຍອັນນັ້ນ ກິນຕຳບັກຫຸ່ງຢູ່ພຸ້ນ. ໂອ້. ຂ້ອຍຕຳບັກຫຸ່ງໃຫ້ຊຸມນ້ອງມາຍກິນ. ເມືອແຕ່ເຮືອນໃນເຊົ້າ ພໍດີຝົນຕົກຮຳເລີຍ. ເຂົາເຈົ້າວ່າແຊບ ເຂົາເຈົ້າ. ແຮງອີ່ຫຼີ. ຮະ? ຝົນຕົກ. ຝົນແຮງນະມື້ນີ້ເນາະຫຼານເນາະ. ໂດຍ. ມັນຊິຕົກມາອີກແລ້ວບໍ່ ຂ້ອຍວ່າ ຄືບໍ່ໄຫຼເລື່ອນໆຢູ່ເນາະ ມັງຟ້າເນາະ. ໂອ້ ມື້ແລງຈະວ່າຊິນ້ຳລົງອີກວ່າຈັກ ເຂົາວ່າເນາະ. ງານເຂົ້າເລີຍ. ມື້ອື່ນເຈົ້າກໍໄປເຝົ້ານ້າສາວເຈົ້າອີກຄືເກົ່າບໍ່ລະ? ໄປເຝົ້າຄືເກົ່າແລ້ວ. ອາບນ້ຳໃຫ້ເພິ່ນເດ້ ອາບນ້ຳແລ້ວເຮັດກິນເດ້. ລາວເຖົ້າປານໃດ ອາບນ້ຳໃຫ້ລາວ? ລາວບໍ່ໄດ້ເຖົ້າ ແຕ່ວ່າລາວແບບວ່າຈ່ອຍອີ່ຫຼີ ດຽວນີ້ຄືຄົນເຖົ້າເລີຍເດ້ ເຮົາເບິ່ງ. ລາວກະ 20 ປາຍປີ ແຕ່ແບບວ່າລາວເຈັບໄຂ້ຕະຫຼອດ ແລ້ວ ຄື ຊາວເທົ່າໃດ ຮອດບໍ່ 25 26 ປະມານນັ້ນແຫຼະ. ແຕ່ວ່າຄົນມີໂລກປະຈຳໂຕແລ້ວ ມັນກໍຄືວ່າເຖົ້າເນາະ. ລາວຕອນນັ້ນກໍຄືກັນນັ້ນແຫຼະ ປົວຢູ່ຫວຽດນັ້ນກະຈ່ອຍແບບນີ້ແຫຼະ ບາດນັ້ນດີນັ້ນ ລາວແບບວ່າລາວຕຸ້ຍຂຶ້ນເດ້ ຕຸ້ຍແລ້ວ ພໍຕອນນີ້ນະ ລາວໄຂ້ອີກ ແບບວ່າລາວເປັນໂລກຕະຫຼອດເລີຍເດ້ ລາວໄຂ້ຕະຫຼອດເລີຍ. ຮັກສາດີແລ້ວ ບາດນັ້ນດີບໍ່ດົນແລ້ວເປັນອີກ ລາວວ່າບໍ່ມີຄວາມສຸກເລີຍເດ້. ມີເງິນກໍແບບວ່າກໍບໍ່ມີຄວາມສຸກເນາະ ຖ້າມີໂລກປະຈຳໂຕເນາະ. ເພາະວ່າລະ ພີ່ນ້ອງເອີຍ ຄົນເຮົານະ ບໍ່ມີໂລກນະ ອັນເປັນອັນປະເສີດ ເຂົາເຈົ້າວ່າ ພີ່ນ້ອງເອີຍເນາະ. ອິດສາເຂົາເດ້ ທັງລວຍ ທັງສຸຂະພາບແຂງແຮງ ໂຕລະທຸກ ທັງເຈັບທັງໄຂ້ເດ້. ຄືວ່າແຫຼະ ຫາເງິນໄປກໍຮັກສາຕົວເອງເນາະ. ແມ່ນ. ຄົນເຮົານະ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ ຖືມາ ມີໂລກມີຫຍັງ ມັນກະອາຍຸຍັງໜຸ່ມນ້ອຍກໍຈິງ ແຕ່ວ່າໂລກໄພໄຂ້ເຈັບຫັ້ນນະ ບໍ່ເຂົ້າໃຜອອກໃຜໃດ ແບບວ່າຄືເຮົາ ເຈົ້າຂ້ອຍຄືກັນຫັ້ນແຫຼະເນາະ ຈັກຊິເປັນຈັ່ງໃດອະນາຄົດຫັ້ນນະ ພີ່ນ້ອງ ບໍ່ຮູ້ວ່າຊິມີໂລກຫຍັງມາແຊກອັນແຊງ ເພາະວ່າຄືຕາມຫຼັກມັນນະ ເຂົາເຈົ້າໃຫ້ໄປກວດປີໜຶ່ງ ຕວດສຸຂະພາບວ່າຊັ້ນຊະ ປີໜຶ່ງເອົາຈັກເທື່ອໜຶ່ງເນາະ. ອັນນີ້ແບບແທບຊິບໍ່ໄດ້ໄປເລີຍ ເວລາເປັນນັ້ນເປັນນີ້ກໍມີແຕ່ກິນຍຸງກິນຢາເອົາ ແລ້ວກໍພໍນະ ບໍ່ຮູ້ເລີຍວ່າມີໂລກຫຍັງເນາະລະ. ເອົາ ປະມານນີ້ເນາະພີ່ນ້ອງ ມື້ນີ້ກໍມາເຫັນສັງກະສີເນາະ ຈົນແບບ ອໍ ຄືເຮົາກໍແປກພີ່ນ້ອງເອີຍເນາະ ແບບວ່າ ຫວຽດຕັດ ເຮົາກໍບໍ່ເກັ່ງອີ່ຫຼີເນາະ ເຮົາກໍບໍ່ເຄີຍເຫັນຫັ້ນນະ ເຮົາກໍບໍ່ເຄີຍເຫັນແບບ ເພາະວ່າໃນໝູ່ບ້ານເຮົານີ້ແບບເພິ່ນບໍ່ຄ່ອຍໄດ້ຢຽບຮ່ອງແບບນີ້ ຮ່ອງເປັນແບບກະເບື້ອງຫັ້ນນະພີ່ນ້ອງເນາະ ແບບວ່າ ຄືອີ່ຫຼີເນາະ ແບບແນມມາແຕ່ໄກນີ້ ຄິດວ່າເປັນກະເບື້ອງໂລດແຫຼະ ເປັນກະເບື້ອງພີ່ນ້ອງເອີຍເນາະ. ຖ້າເບິ່ງໂລດບາດມຸງ ເວົ້າຍັງບໍ່ເຊື່ອເນາະ ມັນຊິເປັນແບບເປັນລັອກໆໆໆເລີຍ ງາມ ງາມ ງາມແບບນີ້ນະ ກໍຄືແຕກຕ່າງກັນຫຼາຍແບບນີ້ເນາະລະ. ອັນນີ້ສັງກະສີທຳມະດານີ້ນະ ອັນນີ້ມັນເປັນກະເບື້ອງເລີຍນີ້ ເວລາຝົນຕົກມາໃສ່ກໍບໍ່ຮູ້ວ່າມັນຊິອັນນັ້ນສ່ຳໃດເນາະ ມັນຊິດັງສ່ຳໃດຫັ້ນນະ ເພາະວ່າມັນກໍໜາພໍສົມຄວນຢູ່ ບໍ່ໜາກໍເຈົ້າຢຽບບໍ່ໄດ້ເນາະ ມັນຊິອ່ອນໄປເບິດຫັ້ນນະ. ອັນນີ້ຄືແບບສາມາດຢຽບ ອໍ ຢຽບໄດ້ເລີຍຫັ້ນນະພີ່ນ້ອງເນາະ ແບບວ່ານ້ຳໜັກບໍ່ຫຼາຍນີ້ສາມາດແບບຢຽບໄປໄດ້ເລີຍ ມັນຊິແໜ້ນກວ່າຮອດກະເບື້ອງອີກນີ້ນະ ແຂງກວ່າກະເບື້ອງອີກ ເຂົາວ່າ. ເຮົາຖືກໃຈເດ້ ອັນນີ້ນະ ທັງງາມ ທັງແບບວ່າເຂົາຢຽບກໍງາມເດ້. ງາມແຮງ. ເຈົ້າມັກຢູ່ບໍ່ສີນີ້ນະ? ງາມ ມັກ ມັກ ງາມ ເຮົາເຫັນງາມ ແມ່ນບໍ່? ໂດຍ ບິດເຮົາວ່າ ໂອ້ຍ ສີນີ້ ບິດວ່າເຂົາຍັງບໍ່ໄດ້ລົງວ່າສີນີ້ບໍ່ງາມເດ້ ບັດນັ້ນເບິ່ງໄປເບິ່ງມາ ໂອ້ຍ ງາມ. ມັນກໍຖືກໃຈຢູ່ເນາະ. ແມ່ນ. ມັນບໍ່ໄດ້ເຂັ້ມໃດລະເອີຍ ມັນບໍ່ໄດ້ແບບ ເຮົາເຫັນຫຼາຍຄົນຢູ່ໄດ້ໃສ່ສີແບບນີ້ເດ້. ມັນບໍ່ໄດ້ແດງປີດແປດແທ້ເດ້ ແບບວ່າມັນເປັນແດງແບບຊ້ຳໆແທ້ເດ້. ເຂົາເຈົ້າ ເຮືອນຂ້ອຍກໍແດງແບບນີ້ແຫຼະ ງາມເລີຍ ເຂົາເຈົ້າເລືອກ ເຮືອນຄົວຂ້ອຍນະແດງແບບເຮືອນເຈົ້ານີ້ແຫຼະ ແຕ່ວ່າມັນບໍ່ໄດ້ແດງແບບຈີດຈາດນີ້ ເສື້ອເຈົ້ານີ້ຍັງວ່າແດງເດ້. ເສື້ອຂ້ອຍນີ້ບໍ່ງາມ ສີເສື້ອຂ້ອຍ. ກໍມັນແດງແຮງ ເອົາ ເຈົ້າເອົາມາມຸງເຮືອນໂລດ ເວລາມັນຖືກແດດນີ້ ໂອ້ຍ ຄັກເນາະ. ແດງຈັກແດງແບບໃດພີ່ນ້ອງ ອັນນີ້ແດງ ແດງອັນນັ້ນ. ສີປະຕູນະມັນເປັນດຳໆເນາະ ກາງຄືນ. ແມ່ນໆ ກາງຄືນມັນຊິເປັນແບບສີອີຫຍັງ ສີຊັອກໂກແລັດເນາະ. ໂດຍ ເຮືອນປະຕູນະສີຊັອກໂກແລັດ ກາງຄືນນີ້ແນມແບບດຳ ມັນຊິດຳຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າກາງເວັນນີ້ກະເວລາອັນນັ້ນນະ ກະອັນໂອເຄເນາະ ເວລາມັນແດດມັນຖືກເນາະຫຼານເນາະ. ໂດຍ. ເອົາ ປະມານນີ້ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບໃຈເດີ FC ເນາະ ມື້ນີ້ມາ ຢ່າຟ້າວລືມເດີ ຢ່າລືມນ້ອງຫຼ້ານ້ອຍເພິ່ນເດີ ຢ່າຟ້າວລືມນ້ອງເດີ. ບໍ່ມີລືມຫຼ້າເອີຍ. ໂດຍ. ເພິ່ນ ສະບາຍດີເດີ ເພິ່ນຍັງຮັກແພງຄືເກົ່າເນາະ. ເພິ່ນກະເບິ່ງຜົນງານນ້ອງຫຼ້າຕະຫຼອດແຫຼະພີ່ນ້ອງເອີຍເນາະ. ເອົາ ພໍ້ກັນໃໝ່ ຂອບຄຸນຫຼາຍໆ ພີ່ນ້ອງທີ່ຕິດຕາມເດີ ເບິດສູ່ຜູ້ສູ່ຄົນເນາະ. ສະບາຍດີ ແລະ ສະຫວັດດີພີ່ນ້ອງ.